ຮັກສາໂຕນີ້. ໂອເຄ ພີ່ນ້ອງເນາະ ກໍຖືວ່າສຳເລັດໃນການປູກ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເປີດພາບມາກໍຍັງຢູ່ທີ່ສວນຄືເກົ່າເດີ ພີ່ນ້ອງເດີ ຍັງບໍ່ທັນໄດ້ເມືອບ້ານຊ້ຳ ເພາະວ່າຍັງບໍ່ທັນໄດ້ແລ້ວ ພີ່ນ້ອງເນາະ. ພໍດີກິນເຂົ້າກິນນ້ຳແລ້ວກໍອອກໄປເຮັດວຽກເຮັດງານເລີຍ. ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມາພົບມາພໍ້ກັບບ່າວຕູນເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ພໍດີເມື່ອກີ້ນີ້ຝົນຕົກແຮງ ພີ່ນ້ອງ ຝົນຕົກແຮງ ແລ້ວກໍບໍ່ໄດ້ຖ່າຍຄລິບ ເຮັດວຽກເລີຍ ບໍ່ໄດ້ຖ່າຍຄລິບ ເພາະວ່າຝົນຕົກ. ອັນນີ້ຄ່ອນຂ້າງວ່າຢາກ ມັນເປີດແດ່ລະຈັກໜ້ອຍໜຶ່ງ ບ່າວຕູນກໍເລີຍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງນຳກັນ ພີ່ນ້ອງເອີຍ. ດຽວມາເບິ່ງວ່າບ່າວຕູນໄດ້ປູກທາງໃດແດ່ມື້ນີ້. ສຳລັບຕອນແລງມື້ນີ້ກະ ມື້ເຊົ້ານີ້ປູກເຂດນີ້ ພີ່ນ້ອງເນາະ ມື້ເຊົ້ານີ້ປູກເຂດນີ້ ປູກເຂດນີ້. ຢູ່ນີ້ນີ້ຄ່ອນຂ້າງວ່າຍາກແດ່ ເພາະວ່າງ່າໄມ້ນີ້ ໄມ້ອັນນີ້ ໄມ້ອັນນີ້ມັນທັບໃສ່ ແລ້ວກໍຄ່ອນຂ້າງວ່າຍາກ. ດຽວບ່ອນໃດທີ່ບໍ່ໄດ້ປູກກໍປະໄວ້ກ່ອນ ພີ່ນ້ອງເອີຍ. ດຽວປູກບ່ອນທີ່ປູກໄດ້ ບ່ອນໃດທີ່ຂຸດບໍ່ໄດ້ກໍຄືປະໄວ້ເລີຍ. ນີ້ກໍຈັ່ງຊີ້ ອັນນີ້ປູກໄດ້ລະ ນີ້ບ່ອນນີ້ແຫຼະ. ຄ່ອນຂ້າງວ່າບໍ່ໄດ້ເປັນແຖວ ເປັນລັອກເປັນແຖວເດີ ເຂດນີ້ ພີ່ນ້ອງ. ນີ້ ບ່ອນນີ້ແຫຼະ ບ່າວຕູນຂຶ້ນມາປູກເມື່ອກີ້ນີ້ ແຕ່ວ່າຢູ່ນີ້ໜ້າຈະຍັງອີກ ຍັງບໍ່ທັນໄດ້ປູກ. ໂອ້ ຢູ່ນີ້ຍັງ ພີ່ນ້ອງເອີຍ ຍັງບໍ່ທັນໄດ້ປູກ. ພຸ້ນ ຕອນນີ້ໃຫ້ນ້ອງຊາຍເພິ່ນປູກ ພີ່ນ້ອງ ເພາະວ່າບ່າວຕູນຢາກຖ່າຍຄລິບ ຢາກຖ່າຍຄລິບ ແລ້ວກະຄັນບ່າວຕູນຖ່າຍ ຄັນບ່າວຕູນປູກ ແລ້ວກະຖ່າຍໄປນຳ ແລ້ວມັນຊິຍາກແດ່ ຄືເມື່ອກີ້ນີ້. ນີ້ປູກເຂດນີ້ ພີ່ນ້ອງເອີຍ ແລະມາລຸ້ນເບິ່ງນຳກັນວ່າຈະແລ້ວຫຼືບໍ່ ພີ່ນ້ອງເນາະ ຈະແລ້ວຫຼືບໍ່ສຳລັບມື້ນີ້ ເພາະວ່ານ້ອງໆເພິ່ນກໍໄດ້ມາຊ່ອຍ ບ່າວຕູນຄາດວ່າໜ້າຈະແລ້ວຢູ່ ຄັນແລ້ວກໍຄ່ຳໆພຸ້ນແຫຼະຊິແລ້ວ. ພໍດີເບຍກາເຟກໍບາງເທື່ອມື້ອື່ນຊິກັບມາເອົາ ຄັນມັນຄ່ຳແຮງ ນີ້ ຊິກັບໄປເອົາເບຍກາເຟ ແລ້ວກໍພຸ້ນລະ ໄປລ້ຽງຢູ່ບ້ານ ລ້ຽງຢູ່ນີ້ນີ້ຢ້ານໝູລັກ ພີ່ນ້ອງເອີຍ. ນີ້ ເຂດນີ້ນີ້ ຄ່ອນຂ້າງວ່າມີກົກຫຼາຍຢູ່ ກົກເກົ່າ ກົກເກົ່າຫຼາຍຢູ່ ຍັງຫຼາຍຢູ່ ກະບໍ່ໄດ້ມີຄຸ້ມຫຼາຍ. ນີ້ ທາງນີ້ກໍບ່າວຕູນປູກເມື່ອກີ້ນີ້ ນີ້ ນີ້ກໍແມ່ນແລ້ວນີ້ ນີ້ ນີ້ກໍແມ່ນ. ໂອ້ຍ ແລ້ວນີ້ກະຫາຄົນມາເສຍຫຍ້າບັດນີ້ ພີ່ນ້ອງເອີຍ. ລຳພັງບ່າວຕູນຊິມາເສຍຜູ້ດຽວນີ້ 2-3 ເດືອນກໍບໍ່ແລ້ວດອກ ແຕ່ຈ້າງ ພີ່ນ້ອງເອີຍ ຈ້າງຊາວບ້ານ ຜູ້ໃດທີ່ວ່າງວຽກ ໃຫ້ເຂົາເຈົ້າມາປູກ ມາເສຍໃຫ້ ພີ່ນ້ອງ. ນີ້ໃຫ້ນ້ອງຊາຍເພິ່ນປູກ. ຊິໄປເລາະເກັບ ນີ້ ນີ້ ດຽວບ່າວຕູນກະຊິກັບໄປເອົາເບຍກາເຟ ພີ່ນ້ອງ. ເບຍອັນນີ້ນີ້ ໂອ້ ຄືຊິໄດ້ຢູ່ເນາະ ໄດ້ຢູ່ ປູກເລີຍ. ນີ້ Onok ama onok. Belah wat. Nyon ama meng rok wat. Onok. Tai ama. Ama. Wa te ama perlun to, wa ama. ນີ້ ອາໄສນ້ອງນຸ່ງແລ້ວພີ່ນ້ອງເອີຍ. ຖ້ານ້ອງນຸ່ງບໍ່ມານີ້ ໂອ້ຍ ນີ້ ຈຳນີ້ແຫຼະພີ່ນ້ອງ. ຖ້າແລ້ວນີ້ກໍຄືຊິແລ້ວເລີຍ. ນີ້ ມື້ນັ້ນນີ້ບ່າວຕູນເຮັດຮອດນີ້ ນີ້ ຮອດນີ້ ປະມານນີ້. ນີ້ ມື້ນີ້ກໍໃຫ້ນ້ອງໆນຸ່ງໆຂຸດຕື່ມ ກໍຈັ່ງຊີ້ແຫຼະ. ນົກ ນົກ ໄປຕະແມ່ເລີຍນົກເດີ ນົກເບກ. ເນັກອາມອນດອງ ດອກວັດ. ນີ້ຂຸມທີ່ບໍ່ໄດ້ປູກ ເພາະວ່າກ້ອນຫີນບັກໃຫຍ່. ດຽວມື້ນີ້ມາສາມຄົນນີ້ໜ້າຈະໄດ້ຢູ່. ນີ້ ຈັ່ງຊີ້ນີ້ ໂອ້ ງາມຢູ່ ແຕ່ວ່າຄັນບ່າວຕູນປູກນີ້ ບ່າວຕູນຈະເອົາດິນຖົມໆ ປະມານພຽງນີ້ ພຽງນີ້ ແລ້ວກໍປູກກົກກາແຟ. ແຕ່ເວລາຮາກມັນແຕກແລ້ວກໍມັນລົງລຸ່ມນີ້ ມັນຈະບໍ່ສຸດໄວ. ແບບນີ້ມັນຢ້ານວ່າມັນສຸດໄວ ຢ້ານມັນເຈີຫີນກ່ອນຫັ້ນນະ ຄວາມໝາຍ. ຄັນມັນເຈີຫີນປຸບແລ້ວ ມັນຢຸດການຈະເລີນເຕີບໂຕເລີຍ. ນີ້ ຢູ່ໃສວະ? ມີຂຸມໜຶ່ງຢູ່ ເບິ່ງ ໄປຊອກເບິ່ງກ່ອນ. ມີຂຸມໜຶ່ງຢູ່ທີ່ບ່າວຕູນເຫັນມື້ເຊົ້ານີ້ ທາງອ້າຍນ້ອງເພິ່ນບໍ່ໄດ້ປູກ ເພາະວ່າມີຫີນ. ຢູ່ນີ້ ນີ້ ມີຫີນ. ແລ້ວນີ້ກໍໜ້າຈະແລ້ວແຫຼະພີ່ນ້ອງເອີຍ. ໄປ ດຽວຍ່າງໄປເອົາຜັກຄຸກ່ອນ ແລ້ວກໍໄປເອົາອັນເບ້ຍ. ຜູ້ໃດເນາະມາປູກໝາກແຕງ? ແມ່ເຖົ້າບໍ່ຈັກມາປູກໝາກແຕງນີ້. ນີ້ ເຂດນີ້ ນີ້ຄືເທັກນິກການປູກພີ່ນ້ອງເອີຍ. ຖ້າເຮົາຂຸດຂຸມເລິກໆ ແລ້ວກໍເອົາດິນມາຖົມ ເພາະວ່າດິນນີ້ມັນມີຫີນຫຼາຍ ແລ້ວກໍທີ່ເຮົາຂຸດເລິກໆນີ້ກໍຄືຍ້ອນວ່າເອົາຫີນອອກ ເອົາຫີນອອກແລ້ວຈຶ່ງເລິກ ເລິກແລ້ວປຸບແລ້ວກໍເອົາດິນມາຖົມໃສ່ ດິນທີ່ບໍ່ໄດ້ມີຫີນມາຖົມໃສ່ ກໍຈັ່ງຊີ້. ເບ້ຍມີແຕ່ງາມໆ ພີ່ນ້ອງ ຈົນບໍ່ຮູ້ຊິເລືອກເລີຍວ່າຊິເອົາເບ້ຍໃດ. ນີ້ເຫຼືອນີ້ກະແມ່ເຖົ້າເພິ່ນກໍຂໍໄວ້ແຫຼະ. ໄປ. ອັນນີ້ພຽງແດນ ແດນສ່ຳນີ້ພີ່ນ້ອງເອີຍ ແດນນີ້. ນອກດອກໄປເລີຍ ມາດອກແດນ. ຖາງໄວ້ກ່ອນ ນີ້. ໂອ້ ຖືກຫີນ. ນີ້ຄືຈັ່ງຊີ້ ກົກອັນນີ້ນີ້ ເອົາແໜງມັນເລີຍ ເອົາແໜງມັນ ກົກອັນນີ້. ເອົາ ຊິແລ້ວແລ້ວ ຊິແລ້ວແລ້ວ. ຍັງອີກແຄມພຸ້ນແຫຼະ ພຸ້ນໄປພຸ້ນ ສອງສາມຂຸມ. ທີ່ສຳລັບເບື້ອງນີ້ພີ່ນ້ອງເນາະ. ຄາດວ່າມື້ນີ້ໜ້າຈະແລ້ວຢູ່. ມີແຕ່ລົ້ມບາດນີ້ ປາດໂທ້. ລາວໃຕ້ ລາວໃຕ້ອັນຕະລາຍ. ຜູ້ໃດມີເບີຮ້ານຊີ້ນດາດ? ບໍ່ມີ. ມື້ອື່ນມາອີກເດີ ມື້ອື່ນໄປກິນຊີ້ນດາດເດີ. ສົມສັກວ່າ ໂອ້ ຂີ້ຄ້ານເດ້ເນາະ. ແຕ່ວ່າຄັນໄປຊີ້ນດາດນີ້ໂທຫາເດີ. ເອົາ ພີ່ນ້ອງເອີຍ ເບິ່ງຕົວຈິງມື້ອື່ນ ຖ້າບໍ່ໄດ້ໄປໃສ ຖ້າມີເງື່ອນໄຂ ບາງເທື່ອກໍຊິພານ້ອງໆ ນຸ່ງໆ ຫາກິນເຂົ້າກິນນ້ຳ. ວ່າມື້ນີ້ກໍກິນແຕ່ປາທູກັບໄຂ່ໄກ່. ນີ້ຫີນ ມັນມີຫີນຢູ່ລຸ່ມຫັ້ນ ຢູ່ ອັນນີ້ຍາກແລ້ວ ມີຫີນ. ຮັກສາຕົວນີ້. ປາດໂທ້ ຕັດເລີຍຊະບໍ່ ໃຫ້ມັນປົ່ງໃໝ່ເລີຍນີ້ ເບິ່ງ. ໃຫ້ມັນປົ່ງໃໝ່ ເອົາຕົວນີ້ເລີຍ. ນອກດອກ ອີກກັກ ຮະ ຂີ້ລ້າຍນະ ຕົວນັ້ນນະ ເອົາອອກເລີຍ. ອັນນີ້ກໍເອົາໜໍ່ເລີຍ ແບບໜໍ່ເລີຍນີ້ ແໜງມັນ. ປຸຍ ພໍດີປຸຍເບິດ ພໍດີເມືອ ເບິດ. ປາ ທ້າວເຢັງປູກແລ້ວ. ສະບາຍດີເນາະ ຂ້າພະເຈົ້າຊື່ທ້າວເຢັງ ຢູ່ບ້ານຫ້ວຍດຳໃໝ່. ນີ້ກໍມາໃສ່ປຸຍຮ່າງເພິ່ນເນາະ. ມີແຕ່ຫີນ. ລະ ພະຍາບານ ໄມ່ຕ້ອງຫ່ວງ. ມັນເຕືອງໃຈ. ນີ້ ເອົາຫີນອອກ. ຄັນໄດ້ເອົາຫີນໃຫຍ່ອອກນີ້ ສ່ຳວ່າປູກແລ້ວກໍງາມເລີຍເດ້. ເອົ້າ ພີ່ນ້ອງເອີຍ ຝົນກໍເລີ່ມມາແລ້ວບັດນີ້. ດີໃຈຊະບໍ່ຝົນມາ? ດີໃຈໄດ້ເມືອເນາະ. ນີ້ແບບນີ້ງາມຄືກັນ ຮັກສາຕົວນີ້ ນີ້. ຖືວ່າສຳເລັດພີ່ນ້ອງ ມື້ນີ້ສຳເລັດການປູກ. ມະຫາກາບຫີນພີ່ນ້ອງເອີຍ ເບິ່ງ ເອົາ. ກິເຕຣ ໝື່ນ ກາບໃຫຍ່ ລອງເບິ່ງ ກາບໃຫຍ່. ໜຶ່ງ ສອງ ສາມ. ນີ້ ຈັບຫຼາຍຄົນມັນຄືເກົ່າ ບໍ່ມີໝ່ອງຈັບ ສອງຄົນແຮງພໍດີ. ນີ້ ຖົມເລີຍດິນບາດນີ້ ນີ້ ໄດ້ປູກເລີຍຢູ່ນີ້. ນີ້ຂອງເຂົານີ້ບໍ່ໄດ້ເລິກສ່ຳເຮົາເດ້ ຂອງເຂົານີ້ ນີ້ ເຂົາຂຸດແຕ່ກີ້ບໍ່ໄດ້ເລິກສ່ຳເຮົາ. ປຶດວັດເລີຍ ເຕະກໍ ທາງທາງນີ້ພີ່ນ້ອງເນາະ ທາງອອກສ່ຳໃດສ່ຳໜຶ່ງ ຈັ່ງຊີ້ກໍພໍໄດ້ເຫັນຢູ່ກົກກາເຟ. ຍັງທາງນັ້ນບໍ່ທັນໄດ້ທາງ ດຽວມື້ອື່ນ ມາມື້ອື່ນ ມາເອົາເບຍກາເຟ ຈຶ່ງມາທາງອີກພີ່ນ້ອງເນາະ. ແຕ່ວ່າມື້ນີ້ກໍໜ້າຈະສຳເລັດແລ້ວ ຄິດວ່າ. ດຽວອີກສອງສາມກົກຢູ່ຫັ້ນພີ່ນ້ອງ ບໍ່ທັນໄດ້ປູກ ດຽວຂາກັບຈະໄດ້ກັບໄປປູກເລີຍ. ໂອເຄພີ່ນ້ອງເນາະ ກໍຖືວ່າສຳເລັດໃນການປູກພີ່ນ້ອງເອີຍ. ໂທ້ ສ່ຳຊາແລ້ວ ແຕ່ວ່າກໍຍັງຕ້ອງໄດ້ເລາະເບິ່ງພີ່ນ້ອງ ບ່ອນໃດທີ່ຍັງຮູ້ສຶກວ່າມັນບໍ່ໂອເຄ ຢາກປູກຕື່ມ ຕົວຢ່າງວ່າມັນຫ່າງແດ່ຈັ່ງຊີ້ ມັນຫ່າງກະໄດ້ປູກຕື່ມພີ່ນ້ອງເນາະ. ຖ້າບ່ອນໃດມັນຄືຈັ່ງຊີ້ ມັນ ແຕ່ວ່າມື້ອື່ນມາອີກພີ່ນ້ອງ. ນີ້ກໍຄ່ຳແລ້ວ ຊິໄດ້ເມືອແລ້ວພີ່ນ້ອງເອີຍ. ດຽວມື້ອື່ນຊິພານ້ອງນຸ່ງເຂົາເຈົ້າມາອີກ. ນີ້ ຈັ່ງຊີ້ກໍຕັດເລີຍ ມັນບໍ່ມີແລ້ວ. ຈ້າ ຈ້າ. ສຳເລັດພີ່ນ້ອງເອີຍ ກຽມເມືອເຮືອນເມືອຊານບາດນີ້. ສຳເລັດພີ່ນ້ອງເອີຍ ປູກສຳເລັດມື້ນີ້ ແຕ່ວ່າກະນີ້ແມ່ນມື້ອື່ນ ຈະມາເອົາມື້ອື່ນພີ່ນ້ອງ ແລ້ວກໍຈະມາເກັບເລັມເບິ່ງບ່ອນໃດຍັງບໍ່ແລ້ວລະອຽດ ຊິມາເບິ່ງຕື່ມມື້ອື່ນພີ່ນ້ອງເນາະ. ສຳລັບມື້ນີ້ກໍຊິໄດ້ເມືອເຮືອນເມືອຊານແລ້ວພີ່ນ້ອງເອີຍ ຝົນກໍຕົກເບິດເບີເລີຍ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກໍຖືວ່າສຳເລັດໃນການປູກກາແຟ ປູກກາແຟ ສຳເລັດເສັດສິ້ນ ຍັງແຕ່ເກັບເລັມຊື່ໆ ບາດນີ້. ໄປພີ່ນ້ອງ ຂໍໂຕເມືອເຮືອນເມືອຊານກ່ອນພີ່ນ້ອງ ມັນມືດມັນຄ່ຳແລ້ວພີ່ນ້ອງເອີຍ. ກ່ອນອື່ນໝົດກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເດີ ທີ່ຕິດຕາມຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ແລະ ລ່ຳລວຍເບິດສູ່ຜູ້ສູ່ຄົນ. ໄປ ເຈີກັນຄລິບຕໍ່ໄປ ຄລິບນີ້ສະບາຍດີເດີ ສະບາຍດີເດີ ທາງນັ້ນ ບາຍ.